ນີ້ຮູ້ສຶກເຈັບບໍ່ອ້າຍ? ຂໍອະນຸຍາດ. ໂອ້ ວ່າເຈັບມັນກໍບໍ່ເຈັບ ແຕ່ມັນປວດເວລາເຮົາຊິນອນຊິຫຍັງກາງຍາມມື້ແລງນະປວດ ຄືກັບເລືອດມັນແລ່ນນີ້ບໍ່? ຍຶບຍັບ ຍຶບຍັບແບບນີ້ເນາະ. ເອົານົມ ເອົານົມ. ແມ່ນ. ລົດຕູ້ຢ້ຽມນະ ລົດ 10 ລໍ້ເລີຍບໍ່? ລົດ 10 ລໍ້ພ່ວງເລີຍ. ລົດພ່ວງ 18 ເລີຍເນາະ. ອໍ ໝູ່ແກ່ມັນ. ໄປເຮັດຈັ່ງໃດຄືເກີດອຸບັດຕິເຫດ? ແຕ່ວ່າເລື່ອງເງິນນະ ກໍຖືວ່າແບບ ເຈົ້າກໍຄິດນຳບໍ່ ເລື່ອງເງິນທີ່ວ່າເພິ່ນແບ່ງຕ້ອງເຄິ່ງໜຶ່ງນະ? ຄິດ ຈ່າຍໃຫ້ຢູ່ບໍ່ ຫຼືວ່າບໍ່ຈ່າຍເລີຍ? ເຂົາຕົກລົງກັບເຮົານະ ເຂົາວ່າຈ່າຍໃຫ້. ໂອ້ ແຕ່ເຂົາກໍແບບ ເຂົາກໍບອກກັບເຮົາວ່າຍັງບໍ່ທັນໄດ້ ຖ້າວ່າເຂົາໄດ້ມື້ໃດແລ້ວ ເຂົາຊິໂທບອກໃຫ້ລົງໄປເອົາອີກ. ໂດຍ. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ພໍດີເຫັນອ້າຍເພິ່ນ ໂອ້ ໂຕ ຕາດີຕົນ. ສະບາຍດີລະ ຈະເອ. ສະບາຍດີລູກເອີຍ. ສະບາຍດີເພິ່ນແມ່ ສະບາຍດີ. ສະບາຍດີອ້າຍ ສະບາຍດີ. ສະບາຍດີ. ໂດຍ. ອັນນີ້ຄັ້ງແລກທີ່ເຮົາມາຖ່າຍເພິ່ນເດີ ພໍ່ແມ່ພີ່ນ້ອງເດີ. ໂອ້ຍ ໂຕ ຄັ້ງແລກເລີຍ. ຖາມເພິ່ນບໍ່? ຊື່ສຽງລຽງນາມກ່ອນແລ້ວ. ເອີ ໂດຍ ຖາມຊື່ສຽງລຽງນາມ. ເຮົາຊື່ທອງໄມ້. ທອງໄມ້. ໂອ້ ຢູ່ບ້ານທົ່ງກວ້າງ ບ້ານອີ່ຫຍັງ? ຢູ່ບ້ານຈັດສັນ. ບ້ານຈັດສັນ. ໂອ້ ຫຼືວ່າຄຳຕົງລ່ອງເນາະ. ເອີ ໂດຍ. ອັນນີ້ເປັນສາເຫດທີ່ວ່າຂາກຸດນີ້ເກີດຈາກອີ່ຫຍັງວະ? ລົດ 10 ລໍ້ຕຳ. ໂອ້ ແບບວ່າເຮົາຢືນຢູ່ແລ້ວມັນຕຳໄປເລີຍບໍ່? ເຮົາຍ່າງຢູ່ນຳຂ້າງທາງຢູ່ປະເທດໄທ. ໂອ້ ໂອ້ ແລ້ວລົດມາຕຳເອົາ. ໂອ້ ຕຳແລ້ວກໍລົ້ມ. ໂອ້ ລົ້ມແລ້ວມັນກໍຢຽບແຂ້ງໄປສອງຂ້າງ. ເອີໆ ຢຽບໄປເລີຍ. ຢຽບເລີຍ. ຢຽບແຂ້ງໄປສອງຂ້າງ ແລ້ວກໍເຮົາກໍສະຫຼົບເລີຍ. ປາດໂທ້ ເມື່ອເລີຍ. ໂອ້ ເມື່ອເລີຍ. ພໍຮູ້ເມື່ອ ພໍຟື້ນຂຶ້ນມາກະ ເຂົາຕັດຂາໄປເບິດແລ້ວ. ເອົາແລ້ວ. ເຂົາຕັດແຂ້ງຕັດຂາອອກສອງຂ້າງແລ້ວ. ໂອ້ ມີແລ້ວ. ມີແຂ້ງບໍ່ມີ ປາດ ຕອນນັ້ນອ້າຍເຮັດງານຫຍັງຢູ່ກຸງເທບ? ເຮົາເຮັດງານປູກອ້ອຍ. ໂອ້ ເຮົາເຮັດງານສວນ ງານປູກອ້ອຍ. ໂອ້ ແຖວຈັງຫວັດໃດເນາະ? ຢູ່ລົບບຸລີ. ໂອ້ ອຳເພີຕາໂບດ. ລົບບຸລີ ພີ່ນ້ອງ. ແມ່ນ. ໂອ້ ໄກເດ້ພີ່ນ້ອງ ທາງເໜືອໆພຸ້ນແດ່ເນາະ. ເໜືອກຸງເທບແດ່ ລົບບຸລີ ເຮັດໂຮງ ກ່ຽວກັບອ້ອຍ ປູກອ້ອຍ ຕັດອ້ອຍເນາະ. ແມ່ນ. ທາງພຸ້ນຈະເປັນກະເສດ ຈັງຫວັດກະເສດ ກ່ຽວກັບອ້ອຍ. ໂອ້ຍ ດຽວນີ້ຮູ້ສຶກເຈັບບໍ່ອ້າຍ? ຂໍອະນຸຍາດ. ໂອ້ ວ່າເຈັບມັນກໍບໍ່ເຈັບ ແຕ່ມັນປວດເວລາເຮົາຊິນອນຊິຫຍັງກາງຍາມມື້ແລງນະປວດ. ຄືກັບເລືອດມັນແລ່ນນີ້ບໍ່? ຍຶບຍັບ ຍຶບຍັບແບບນີ້ເນາະ. ເອົານົມ ເອົານົມ. ແມ່ນ. ໂອ້ ປາດໂທ້ ປວດຍາມມື້ແລງນະ ປວດ. ລົດຢຽບ ລົດຕູ້ຢ້ຽມນະ ລົດ 10 ລໍ້ເລີຍບໍ່? ລົດ 10 ລໍ້ພ່ວງເລີຍ. ລົດພ່ວງ 18 ເລີຍເນາະ. ອໍ ໝູ່ແກ່ມັນ. ໄປເຮັດຈັ່ງໃດຄືເກີດອຸບັດຕິເຫດ? ເຮົາກໍຍ່າງເລີກງານນະ. ໂອ້ ເລີກງານຍາມມື້ແລງນີ້ແຫຼະ ແລ້ວເຮົາແຫຼະຍ່າງເມືອ. ໂດຍໆໆ ເຮົານະບໍ່ມີລົດຂີ່ ແລ້ວກໍຍ່າງເມືອ. ໂອ້ ຍ່າງນຳຂ້າງທາງ ຂ້າງທາງ. ຍ່າງກັບທີ່ພັກປະມານນີ້. ເພາະວ່າແຖວນັ້ນນະ ລົດພ່ວງ ລົດ 10 ລໍ້ມັນຕະຫຼອດຢູ່ແລ້ວເນາະ. ແນວມັນ. ເພາະວ່າລົດແຖວນັ້ນມັນຂົນສົ່ງແດ່. ລົດແກ່ອ້ອຍວ່າຊັ້ນຊະເນາະ. ລົດແກ່ອ້ອຍແກ່ມັນເຂົາຫຼາຍ. ລໍ້ລົດໃຫຍ່. ໂອ້ ເປັນຕາດີຕົນສົງສານ. ຂາຂາດ. ເອົ້າ ບັດນີ້ເລີຍເພິ່ນຮັບຜິດຊອບແບບໃດແດ່ຊະ? ເພິ່ນກໍຮັບຜິດຊອບຢູ່ ເພິ່ນຮັບຜິດຊອບນະ ລ້ານບາດ. ໂອ້ ບາດນີ້ເຮົາພັດແລ່ນເອງບໍ່ໄດ້ ເຮັດເອງບໍ່ໄດ້ ເວົ້າງ່າຍໆກໍຊ່ອຍເຫຼືອຕົວເອງບໍ່ໄດ້ນະ. ແລະເຈົ້າໜ້າທີ່ທາງນັ້ນນະ ເຂົານະຂໍສ່ວນແບ່ງ. ໂອ້ ເຄິ່ງໜຶ່ງ ຖ້າວ່າເຮົາຍອມເສຍໃຫ້ເຂົາເຄິ່ງໜຶ່ງນະ ເຂົາຊິແລ່ນໃຫ້. ແລ່ນເລື່ອງໃຫ້. ໂອ້ ໂດຍ ແລ້ວກະຍອມເສຍໃຫ້ເຂົາ. ໂດຍ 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 ໂດຍ. ລ້ານໜຶ່ງກະຕ້ອງເສຍໄປ 500,000 500,000 ໂອ້ ແລ້ວເຂົາແລ່ນເລື່ອງໃຫ້ ແລ່ນຫຍັງໃຫ້ ແລ້ວກະໄດ້ມາເງິນລ້ານບາດນະ. ເຂົາກະເອົາໄປເຄິ່ງໜຶ່ງ. ໂດຍ ໂດຍ ໂດຍ. ບາດນີ້ເຮົາກະມາຈ່າຍຄ່າໂຮງບານເອງ. ເຮົາຈ່າຍຄ່າໂຮງບານເອງກະ ເບິດເທົ່າໃດຄ່າໂຮງບານ? 240,000. 200,000 ຍັງເຫຼືອຢູ່ 300,000 360,000 ເນາະ. ເຫຼືອຢູ່ 300,000 ປາຍ. ຄ່ານັ້ນຄ່ານີ້. ບາດນີ້ກະຜູ້ເຂົາຮັບດູແລເຮົາ ຮັບອອກມາແຕ່ໂຮງໝໍຫາ ເພາະວ່າເຮົານະບໍ່ມີຍາດ ຍາດຕິດຕໍ່ບໍ່ໄດ້ເດ້. ໂອ້ ແລ້ວເຂົາກໍ ນາຍຈ້າງບໍ່? ບໍ່ ບໍ່ແມ່ນ ນາຍຈ້າງເຂົາບໍ່ຮັບແລ້ວ ເຂົາບໍ່ຮູ້ຈັກແລ້ວ. ໂອ້ ນາຍຈ້າງເຂົາກໍປະຕິເສດເລີຍ. ປະຕິເສດເລີຍວ່າບໍ່ຮູ້. ໂອ້ ບໍ່ແມ່ນລູກນ້ອງເຂົາເລີຍ. ບາດນີ້ເຮົາ ຕອນນັ້ນ ຂໍອະນຸຍາດຖາມ ຕອນນັ້ນອ້າຍເຮັດ MOU ບໍ່ ຫຼືແບບພາສະປອດທຳມະດາ? ເຮົາບໍ່ມີຫຍັງເລີຍ. ໂອ້ ສະໄໝນັ້ນຄືໄປແບບບໍ່ມີຫຍັງເລີຍ. ອໍ ເຮົານະບໍ່ມີຫຍັງເລີຍ. ໂດຍ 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 ໂດຍ. ມາແລ້ວບາດນີ້ເຂົາກໍຮັບ ຮັບ ເວົ້າງ່າຍໆ ກໍຮັບອອກມາຈາກໂຮງບານນະ ເຂົາກໍຄ້ຳຄອງເອົາຫັ້ນນະ. ອໍ ຄ້ຳປະກັນບ້ານເຮົາເນາະ. ຮັບປະກັນເອົາ ຮັບປະກັນໄວ້. ຖ້າວ່າມັນເປັນຫຍັງມາກະ ມັນຂຶ້ນຢູ່ກັບເຂົາ ໂຮງບານບໍ່ກ່ຽວແລ້ວນະ. ໂດຍ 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 ໂດຍ. ແລ້ວເຂົາກໍນຳຄົນມາສົ່ງເຮົາຮອດບ້ານຮອດເຮືອນ. ໂອ້ ໂອ້ ແຕ່ວ່າຕອນນັ້ນເຈົ້າຮູ້ສຶກໂຕແລ້ວ? ຮູ້ສຶກໂຕແລ້ວ. ຮູ້ສຶກແລ້ວ. ເຈົ້ານອນໂຮງໝໍຈັກເດືອນ? ເຮົານອນໂຮງໝໍນະ 4 ເດືອນ. ປາດໂທ້ ຄ່າໃຊ້ຈ່າຍນີ້ 4 ເດືອນ ທີ່ວ່າຍາດທາງບ້ານນີ້ບໍ່ຮູ້ຈັກເລີຍ? ບໍ່ຮູ້ເລີຍ. ປາດໂທ້ ໂອ້ ກະເຮົາກະ ເຂົາເບິ່ງ ເຂົາດູແລ ເຂົາອອກມາແຕ່ໂຮງໝໍນະກະ 2 ເດືອນ ຢູ່ນຳເຂົາ. ກະເງິນກະກິນໃຊ້ຈ່າຍໃນຫັ້ນແຫຼະ. ໂດຍ ໃນພາຍໃນ ເງິນທີ່ເຫຼືອມານະ 300,000 ນັ້ນເນາະ. ເຮົາກະໂອນມາໃຫ້ພໍ່ແມ່ເຮົາຊື້ດິນຊື້ງົວໄວ້. ທາງນີ້ບໍ່? ທາງນີ້ໄວ້. ອໍ ກະເບິດ ກະເພື່ອອະນາຄົດແດ່ ເທື່ອເຈົ້າຂອງໄດ້ມາຢູ່ພີ້ເນາະ. ອໍ ແຕ່ວ່າຕອນນັ້ນອ້າຍມີເມຍແລ້ວບໍ່? ມີແລ້ວ ເຮົາໄດ້ລູກ ມີແລ້ວ. ໂອ້ ຜູ້ນີ້ຍັງນ້ອຍໆ ຜູ້ນີ້ຫາກະໄດ້ 2 ເດືອນຕອນນັ້ນ. ອັນຕອນເປັນນີ້ປີໃດ? ຈັກປີຂຶ້ນຫຼັງ? ຫາກະເປັນປີແລ້ວ. ອ້າວ ເດືອນ 9 ປີແລ້ວ. ຄິດວ່າດົນແລ້ວໃດ໋. ຍັງບໍ່ໄດ້ດົນ. ໂອ້ ເຮົາເປັນເດືອນ 9 ປີແລ້ວ ເນາະ. ເດືອນ 9 ທີ່ແລ້ວ. ເດືອນ 9 ປີທີ່ແລ້ວນີ້ເນາະ ກະຖືວ່າບາດແຜນີ້ທາງໃນນີ້ກະເຮົາບໍ່ຮູ້ແລ້ວເນາະວ່າມັນຊິອັນຈັບຊິຈອດກັນສ່ຳໃດເນາະ ເພາະວ່າມັນຍັງບໍ່ທັນໄດ້ຫຼາຍປີເດ້. ມັນຍັງບໍ່ທັນໄດ້ຫຼາຍປີໃດ໋ ຫາກະໄດ້ປີກວ່າໆໜຶ່ງ. ມັນໄດ້ປີກວ່າໆ ນີ້ກະ ເປັນເດືອນ 9 ປີແລ້ວນີ້. ອັນນີ້ມັນກະເດືອນ 3 ແລ້ວເນາະ. ເດືອນ 3 ມັນກະຊິຖາມມາ ຈັກກີ່ເດືອນກັນນີ້. ກະຊິຮອດເດືອນ 9 ນີ້ກະປີໜຶ່ງບໍ່? ແມ່ນບໍ່? ຄັນຮອດເດືອນ 9 ອີກນີ້ກະ 2 ປີ. ເອີ 2 ປີ. ປາດໂທ້ ເຮົາຫັ້ນເດີນີ້ ລໍ້ເຮົາເພແຮງແລ້ວເດນີ້. ເຮົາ ໂອ້ ເວົ້າງ່າຍໆ ກະເບິດເງິນແລ້ວ ຕອນນີ້ບໍ່ມີແລ້ວນະ. ລົດເຂັນນີ້ເນາະ. ອັນນີ້ກະຈົນໄດ້ຈອດເອົາບໍ່ນີ້? ຈອດເອົາ. ຜູ້ໃດຈອດໃຫ້ນີ້? ນ້ອງຊາຍເຮົາຈອດໃຫ້ມື້ເຊົ້າ ອັນນີ້ມັນຫັກ ຫຼຸດອອກ. ຕອນແລກກະຕ້ອງໃຊ້ ຕ້ອງໄປນຳລົດເຂັນເນາະ. ອັນນີ້ຄືຕິດໂຕເພິ່ນເລີຍກະວ່າໄດ້ເດ້ ອັນລົດເຂັນ ຕິດໂຕຕະຫຼອດແລ້ວນີ້. ຂໍອະນຸຍາດຖາມ ຍາມໄປຖ່າຍໄປ ໄປຖ່າຍເຮົາ ບັກກະເບົາໜັກ ເຂັນອັນນີ້ແຫຼະໄປ ນັ່ງອັນນີ້ໄປ. ຫ້ອງນ້ຳກະເດ້ ພາມາເຮ່ຍ. ໂອ້ ພາມາເຮ່ຍນ້ອຍໆ. ແຕ່ວ່າເປັນໂຖສ້ວມບໍ່ ຫຼື ເຮົາຍັງບໍ່ມີໂຖສ້ວມ. ອໍ ເຮົາມີແຕ່ ຄຸມ ຝາປິດ ແລ້ວກະເຂົາເຮັດປູນມາໃຫ້ມັນເປັນຝາເນາະ. ໂດຍ ໂດຍ ໂດຍ. ຍໍອອກ. ອໍ ຍໍໄວ້ ປິດໄວ້ກະ ມີແຕ່ຖ່າຍລົງຄຸມເລີຍ. ຖ່າຍລົງຄຸມເລີຍ. ໂອ້ ແຕ່ວ່າຊັກໂຄກບໍ່ ເປັນສ້ວມຖ່າຍຍັງບໍ່ທັນມີຕອນ ນີ້ ຍັງບໍ່ທັນມີ. ໂດຍ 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 ໂດຍ. ເຮົາກະອາໄສລົດເຂັນນີ້ແຫຼະ ຫາກໄປຂີ້ໄປຍ່ຽວໄປເອງໄດ້. ອໍ ດີແຕ່ວ່າແຂນຍັງແບບຄົບນະ. ສົມບູນ ແລ້ວກະແຂງແຮງພ້ອມ. ເອີ ໂຕ ເຮົາໄດ້ມາຈາກໂຮງໝໍນະ ກະມີແຕ່ອັນນີ້ແຫຼະ. ຈາກໂຮງໝໍໄທ ທີ່ເພິ່ນຊ່ອຍ ເພິ່ນບໍລິຈາກ. ເອີ ເພິ່ນບໍລິຈາກໃຫ້ໂຕນີ້. ໄປ ກະໄດ້ມາ. ແຕ່ວ່າເລື່ອງເງິນນະ ກະຖືວ່າແບບ ເຈົ້າກໍຄິດນຳບໍ່ ເລື່ອງເງິນທີ່ວ່າເພິ່ນແບ່ງຕ້ອງເຄິ່ງໜຶ່ງນີ້? ຄິດກໍໄດ້ແຕ່ຄິດຫັ້ນແຫຼະ ມັນກໍເຮັດໄດ້ ເຮົາກໍ ຕອນນັ້ນເຮົາກໍຊ່ອຍເຫຼືອຕົວເອງບໍ່ໄດ້ແຫຼະເດ້. ຄັນເຮົາບໍ່ອາໄສເພິ່ນແລ່ນ ເຮົາກໍ ແຮ່ງຊິບໍ່ໄດ້ຫຍັງເລີຍ. ບໍ່ໄດ້ຫຍັງເລີຍຫັ້ນນະ. ເວົ້າງ່າຍໆ ກຳຂີ້ດີກວ່າກຳຕົດເນາະ. ໄດ້ດີກວ່າບໍ່ໄດ້. ຢ່າງໜ້ອຍເຮົາກໍຍັງມີຕົວນັ້ນໄດ້ມາຈຸນເຈືອໃນຮອດປັດຈຸບັນ. ດີແລ້ວ ດີແລ້ວ. ໄຄແນ່ ແຕ່ວ່າມັນກະ ແຕ່ຂ້ອຍກໍວ່າດີຢູ່ເນາະ ທີ່ເພິ່ນກໍຍັງແບ່ງ. ຕອນຕຳຫຼວດເຂົາໄປຖາມນະ ເຮົາກໍຍັງບໍ່ທັນຮູ້ວ່າລາຍຈ່າຍໃນໂຮງບານຫຼາຍສ່ຳໃດສ່ຳໃດນະ. ພໍບັດເຂົາຕົກລົງວ່າ ຂ້ອຍແລ່ນໃຫ້ເຈົ້າໄດ້ ຄັນວ່າເຈົ້າຕົກລົງສ່ຳນີ້ສ່ຳນີ້ ພໍໄດ້ເປັນເງິນເປັນກ້ອນມາແລ້ວ ເຂົາກໍບອກ ທາງໂຮງບານເຂົາກໍບອກວ່າລາຍຈ່າຍເຈົ້າໃນໂຮງບານສ່ຳນີ້ສ່ຳນີ້ເດີ. ບາດນີ້ເຮົາກໍມາໄລ່ໃສ່ ມັນກໍຫັກອອກຫັ້ນນີ້ກໍເບິດພໍດີ. ແມ່ນໆ. ແຕ່ວ່າຄົນຜູ້ຢຽບນະກະ ເຂົາອັນນັ້ນບໍ່ ເຂົາດຳເນີນຄະດີບໍ່ ຫຼືວ່າລອດໄປເລີຍ? ເຂົາກະເສຍໃຫ້ສ່ຳນັ້ນແຫຼະ ເຂົາກະລອດເລີຍ. ອໍ ສະແດງວ່າບໍ່ມີໂທດ ບໍ່ມີໄພຕໍ່ກັນເລີຍ. ບໍ່ມີ. ອໍ ສະແດງວ່າຖືວ່າບໍ່ມີເລີຍ ຈົບໝ່ອງເງິນເລີຍເນາະ. ຈົບໃນຫັ້ນເລີຍ. ອໍ ແຕ່ວ່າເຮົາກໍເປັນ ແຕ່ ຫຼັງຈາກຕຳຫຼວດໄປຖາມເຮົານະ ເຂົາບອກກັບເຮົານະວ່າ ຖ້າວ່າເຂົາແລ່ນໃຫ້ນະໄດ້ລ້ານໜຶ່ງ. ບາດນີ້ເຮົາມາເຈີກັນກັບເຈົ້າຂອງຜູ້ຢຽບ ກໍລະນີ ຜູ້ຊົນເຮົານະ ເຮົາຂໍນຳເຂົານະ 2 ລ້ານ. ໂອ້ 2 ລ້ານ ແລ້ວບາດນີ້ແຫຼະ ເຂົາກໍຮັບໃຫ້ໄດ໋ ຮັບປາກວ່າຊິໃຫ້ ຮັບປາກວ່າໃຫ້. ອໍ ແຕ່ວ່າເງິນນະ ມັນເປັນລົດສອງບໍລິສັດນະ. ໂອ້ ຄືແມ່ມັນນີ້ ໂຕແມ່ນີ້ບໍລິສັດໜຶ່ງ ໂຕລູກບໍລິສັດໜຶ່ງ. ໂອ້ ແຕ່ເຮົານັ້ນຂໍນຳເຂົາໄດ້ 2 ລ້ານນະ. ໄດ້ເງິນໂຕຈິງມານະ ໄດ້ແຕ່ລ້ານດຽວ ໄດ້ແຕ່ລ້ານດຽວ. ບັດໂຕລ້ານໜຶ່ງນະ ເຂົາເອົາບໍລິສັດລູກ ບໍລິສັດສຸລິຍະ ຈ່າຍໄປແລ້ວ. ແລ້ວບໍລິສັດຫຍັງ ອ່ະ ບໍ່ເປັນຫຍັງ ກວ້າງລູກນະ. ຍັງບໍ່ທັນຈ່າຍດຽວນີ້. ໂອ້ ແຕ່ວ່າເຂົາຊິຈ່າຍໃຫ້ຢູ່ບໍ່ ຫຼືວ່າບໍ່ຈ່າຍເລີຍ? ເຂົາຕົກລົງກັບເຮົານະ ເຂົາວ່າຈ່າຍໃຫ້. ແຕ່ບາດນີ້ເຮົາພັດອາໄສຄົນທາງພຸ້ນຄຸມຫັ້ນນະ. ແຕ່ວ່າເຂົາໄດ້ໄປບໍ່ ຫຼືບໍ່ໄດ້ ເຮົາກໍບໍ່ຮູ້ເດ້ ເພາະວ່າເຮົາຕົກມາຢູ່ພີ້ ເຮົາກໍບໍ່ຮູ້ ຢູ່ເມືອງເຮົາແຫຼະ ບໍ່ຮູ້ຂ່າວເລີຍ. ພໍໂທໄປຖາມເພິ່ນທາງພຸ້ນນະ ເພິ່ນກໍມີແຕ່ບອກວ່າຍັງບໍ່ທັນໄດ້. ໂອ້ ແຕ່ປັດຈຸບັນນີ້ຍັງສາມາດຕິດຕໍ່ທາງນັ້ນໄດ້ຢູ່? ຕິດຕໍ່ໄດ້. ໂອ້ ແຕ່ເຂົາກໍແບບ ເຂົາກໍບອກກັບເຮົາວ່າຍັງບໍ່ທັນໄດ້ ຖ້າວ່າເຂົາໄດ້ມື້ໃດແລ້ວ ເຂົາຊິໂທບອກໃຫ້ລົງໄປເອົາອີກ. ໂດຍ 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 ໂດຍ. ແຕ່ເຮົາກໍບໍ່ຮູ້ດອກວ່າມັນຊິໄດ້ຫຼືບໍ່ໄດ້ນະ ເພາະວ່າເຮົາກໍຂໍເຂົາໄປແລ້ວເນາະ ເຮົາກໍພໍ້ກັບເຂົາແຕ່ເທື່ອດຽວຫັ້ນ. ເຮົາມີໂອກາດຂໍເຂົາແຕ່ເທື່ອດຽວຫັ້ນ. ແຕ່ກໍໄດ້ພໍ້ເທື່ອດຽວອີກພ້ອມ. ເອີ ແລ້ວກໍໄດ້ພໍ້ກັບເຂົາເທື່ອດຽວ. ແລ້ວກໍກັບມາພີ້ເລີຍເນາະ. ເຮົາກໍກັບມາພີ້ ກັບມາຢູ່ພີ້. ປາດໂທ້ ຄິດວ່າດົນແລ້ວ ໃຫ້ເປັນເນາະ ຫາກໍໄດ້ຊິຄົບ 2 ປີແລ້ວ ວ່າງ່າຍຊະ. ຕັ້ງແຕ່ລູກນ້ອຍໆ ຈົນໃຫຍ່ ຕົກປີທີ 2. ໃຄແຕ່ ຫາກໍໄດ້ເດືອນ 3. ໃຄແຕ່ວ່າມັນແຜມັນສະໝານ ແລ້ວກໍດີໄວແດ່. ໂອ້ ຄັນແຜດີຍາກນີ້ກໍ ປາດໂທ້ ລຳບາກເຕີບເດ້ນີ້. ລຳບາກຫັ້ນແຫຼະ. ສ່ຳນີ້ກໍ ປາດ ໄປຍາກມາຍາກເນາະ. ແມ່ນຫັ້ນແຫຼະ. ເຮົາໄປມາຍາກ ມື້ນີ້ກໍໄດ້ຫັ້ນ. ແຮງລ້ຽງລູກນ້ອຍອີກເນາະ. ໃຊ້ແຕ່ເມຍຫາຢູ່ຫາກິນແມ່ນບໍ່? ຄືວ່າຕ້ອງ ສ່ຳວ່າຊື້ແລ້ວເນາະ. ເພິ່ນຊິຫາສ່ຳ ຕ້ອງໄດ້ຊື້ຄູ່ຄາບຫັ້ນແຫຼະ. ຄັນເຮົາບໍ່ຊື້ເຮົາກໍ ຄັນເມຍໄປຫາ ເພິ່ນຊິໄປຫາຄູ່ຄາບໄດ້ກໍບໍ່ໄຫວອີກເນາະ. ຜູ້ຍິງຊ້ຳ ປະລູກນ້ອຍ ປະລູກນ້ອຍອີກ. ລູກຫາສອງຄົນ ຜູ້ໜຶ່ງຫາມາຢູ່ນຳແມ່ປ້າຢູ່ບ້ານເມຍພຸ້ນ ຢູ່ລຳຈັນ. ໂອ້ ຜູ້ນັ້ນນະ ຫາກໍໄດ້ 5 ປີ. ເຈົ້າເປັນຄົນບ້ານນີ້ບໍ່? ໂອ້ ເປັນຄົນບ້ານນີ້ ແຕ່ວ່າເມຍຫັ້ນຢູ່ລຳຈັນ. ໂອ້ ເມຍນະຢູ່ບ້ານລຳຈັນພຸ້ນ. ແລ້ວມາຢູ່ນຳເຮົາຢູ່ພີ້. ໂອ້ ໂຕ ໃຫ້ເປັນນະ ອ້າຍຫຍັງກໍລືມຊື່ ທອງໄມບໍ່? ທອງໄມ. ໂອ້ ນີ້ແຫຼະ ພໍ່ແມ່ພີ່ນ້ອງ ຊີວິດອ້າຍທອງໄມ ທີ່ເກີດອຸບັດຕິເຫດຈາກປະເທດໄທ ການຢຽວຢາກໍຕາມພໍ່ແມ່ພີ່ນ້ອງຟັງນັ້ນແຫຼະ. ຄູ່ກໍລະນີເພິ່ນກໍຮັບຜິດຊອບ ບໍ່ປະບໍ່ຖິ້ມ ວ່າຊັ້ນເຖາະ. ເພິ່ນຮັບຜິດຊອບເນາະ ເພິ່ນບໍ່ປະບໍ່ຖິ້ມ ຢູ່ ແມ່ນ ພີ່ນ້ອງ. ແຕ່ວ່າການສ່ວນແບ່ງເງິນນັ້ນກະມີຫຼາຍພາກສ່ວນທີ່ເພິ່ນຕ້ອງຈ່າຍນະ ພີ່ນ້ອງ. ເພິ່ນວ່າຖ້າບໍ່ຈ່າຍກະ ເພິ່ນກະບໍ່ດຳເນີນຄະດີໃຫ້ນະ. ມັນກະ ເວົ້າ ງ່າຍໆ ກໍຄື ຈ້າງໃຫ້ເພິ່ນນະໄປດຳເນີນຄະດີ ເພື່ອດຳເນີນຄະດີໃຫ້ ເພື່ອຈະໄດ້ເງິນກ້ອນນີ້ມາ ເພື່ອຈະໄດ້ ແມ່ນລະ. ຄັນບໍ່ເຮັດ ເພິ່ນກະ ເຮົາກະຊິບໍ່ໄດ້. ຄັນບໍ່ເຮັດ ມັນກະຊິບໍ່ໄດ້ຫຍັງເລີຍ. ມັນກະຊິມີທຸກປະເທດນັ້ນແຫຼະ ພີ່ນ້ອງ ເລື່ອງແບບນີ້ ມັນກະຕ້ອງມີການຈ່າຍກັນແດ່ ຄິດວ່ານະ. ແຕ່ກະບໍ່ຮູ້ຄືກັນດອກ ບ່າວນົງກະ ໃນການກ່ຽວກັບຄະດີ ບ່າວນົງກະບໍ່ຮູ້ຄືກັນ. ແຕ່ວ່າມາເຫັນອ້າຍເພິ່ນແລ້ວກະຢາກຖ່າຍທອດ ຖ່າຍທອດວິຖີຂອງເພິ່ນໃຫ້ເບິ່ງເນາະ. ແມ່ນ ມີຄວາມລຳບາກຄວາມຈຳເປັນນີ້ນະ. ຄວາມຈຳເປັນເພິ່ນ ເພິ່ນກະຄືວ່າຢາກໄດ້ລົດເຂັນເນາະ. ແມ່ນ. ອັນນີ້ຄືຈຳເປັນເລີຍແຫຼະ ເພາະວ່າເປັນຕິດໂຕເພິ່ນເລີຍນີ້ ໄປຫັ້ນມານີ້ກໍຕ້ອງໄດ້ໃຊ້ຕົວນີ້. ລົດເຂັນນີ້ກໍຖືວ່າດົນເຕີບ ຈົນຊິຜຸພັງໝົດແລ້ວແຫຼະພີ່ນ້ອງ. ດອກແລ້ວໄດ້ບ່າວນົງ ຂ້າງນັ້ນ ຂ້າງມື້ນັ້ນ ດອກແລ້ວ ເປັນໄມ້ດອກໝົດແລ້ວແຫຼະພີ່ນ້ອງ. ເປັນໄມ້ ດອກແລ້ວເບື້ອງນີ້. ເອົ້າ ອ້າຍ ຂອບມົກຂອບໃຈຫຼາຍໆ. ໂດຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ຮັບຊົມຊີວິດຂອງອ້າຍທອງໄມທີ່ເກີດອຸບັດຕິເຫດໄປພີ່ນ້ອງ. ເອົ້າ ຂອບພະຄຸນຫຼາຍໆເດີ. ໃສ່ລໍເຂັນ.